ລິບຖ່າຍຢູ່ໜອງ. ທຳມະຊາດບ້ານນອກບ້ານນາເຮົານີ້ແຫຼະພີ່ນ້ອງ. ເອົາ ພາຍ່າງ ມີຄລິບຫຍັງດອກ ຄລິບຖ່າຍໃນໜອງ. ເລາະເບິ່ງໜອງປາ. ຜູ້ຍິງກໍຍິງ ທັງຍິງນົກ ຍິງປາ. ໂອ້ ທາງເຂົ້າມາ. ຫາແມງຄາບພີ່ນ້ອງ. ວັນຕໍ່ມາ ມາຫາແມງຄາບອີກ ໄດ້ຢູ່ບໍ່ຫຼາຍ ປະມານ 20 ປາຍໂຕນີ້ແຫຼະ. ມັນເບິດ. ເອົາ ບຸກປ່າບຸກດົງໄປ ໂອ້. ທາງລັດພີ່ນ້ອງ ລັດກະລັດແທ້ລັດວ່າເດ້ນີ້. ໄປທາງໃດບາດນີ້? ຊິໄດ້ບຸປ່າມັນ ປ່າມັນຂອງເສຍວິໄລເພິ່ນ ມັນເສຍເດ້ນີ້. ແປ້ນຂອງເຂົາຢູ່. ປາຄໍ່ລ້ຽງລູກພີ່ນ້ອງ. ເກີດລູກ ພຸ້ນ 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 ພຸ້ນ. ໂອ້ ແມ່ມັນໄປແລ້ວ. ຄັນເຂົາເຫັນນີ້ ໂອ້ຍ ເຂົາມາຈັດການໂລດແລ້ວນີ້. ມາສອດບ່ອນເກົ່າພີ່ນ້ອງ ບ່ອນເອົາແມງຄາບວານນີ້ລະ. ພາເລາະຍ່າງເມືອຕິບາດນີ້. ວານນີ້ໄລຟ໌ສົດ ມື້ນີ້ເຮັດເປັນຄລິບກ່ອນ ກໍຊິໄລຟ໌ສົດກໍແຖວພຸ້ນລະ ແຖວຖຽງພຸ້ນແຫຼະ. ເບິ່ງຕິ ເຂົ້າມືດດຳພີ່ນ້ອງ ເປັນຕາຊິກຸ້ມກິນບໍ່ແບບນີ້. ໂພດໂພເດ້ ໄດ້ເຂົ້າກໍໄດ້. ນີ້ຍ່າງ ນີ້ກໍແມ່ນ ໜ້າມືດດຳເອງນີ້. ງາມຢູ່ບ່ອນນີ້ພີ່ນ້ອງ ເຂົ້າກໍໄດ້. ວ່າຊິໄດ້ກິນຢູ່. ນ້ຳກໍແຫ້ງໆ ມື້ນີ້ ໄດ້ເຮັດຫຍັງ? ຍ່າງຖ່າຍ ເຮັດຄລິບເລາະອັນນັ້ນໜອງ ແລ້ວກະມາເບິ່ງເຂົ້າເຈົ້າຂອງ. ຝາກໃຫ້ກຳລັງໃຈມືດດຳແດ່ເດີພີ່ນ້ອງ. ແບບນີ້ແຫຼະຊີວິດບ້ານນອກບ້ານນາພີ່ນ້ອງ ເປັນທຳມະຊາດ ງາມ ບັນຍາກາດນີ້ສຸດຍອດມື້ນີ້. ບັນຍາກາດນີ້ສຸດໂຫດ ສຸດໂຫດ. ອັນນີ້ກະຕອນເຂົາ ດຽວຊິຖ່າຍຕອນ ເກັບຕອນຢູ່ນີ້. ນາຂອງມືດດຳ ແຕ່ອັນນ່າ ເຂົາເປັນເຈົ້າຂອງ ເຂົາມາເຮັດຕອນໃສ່. ຖືກຂອງເຂົາຢູ່ພີ່ນ້ອງ. ບັນຍາກາດມື້ນີ້ ໂອ້ຍ ສຸດໂຫດ ສຸດຍອດເລີຍ. ມືດດຳກະແສເຄື່ອງໄວ້ແຕ່ວານນີ້ ບໍ່ທັນໄດ້ຊັກ. ບໍ່ໝັ້ນໃຈມືດຝົນນີ້ ຈັກໜ້ອຍກະບາງທີຊິຊັກເຄື່ອງໄວ້ ແລ້ວກະຊິໄປຫາຕັດຫຍ້າມັນ ເພາະວ່າມັນຂຶ້ນ. ຈັກຊິເອົາຄລິບຈັກນາທີ 10-20 ນາທີບໍ່? ບໍ່ເຄີຍເຮັດຄລິບຍາວຄືເຂົາ 10 ນາທີ 20 ນາທີຈັກເທື່ອ. ຄລິບນີ້ກະຊິເອົາຄລິບສັ້ນຈັ່ງຊີ້ແຫຼະພີ່ນ້ອງ ບໍ່ຍາວປານໃດດອກ ເອົາສ່ຳ 6-7 ນາທີນີ້ລະ. ຝາກກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈມືດດຳ Channel ແດ່ເດີພີ່ນ້ອງ. ບາຍບາຍ ບາຍບາຍ.